ດີມິດຮັກແຟນເພງທຸກໆທ່ານ. ສະບາຍດີເນາະ ກະຖືວ່າມື້ນີ້ກະພົບພໍ້ກັບທາງເຈົ້າຂອງຜົນງານສຽງເພງຫຼາກຫຼາຍເນາະ ຜົນງານສຽງເພງທີ່ວ່າປະສົບການເພິ່ນນີ້ກະຄືຈົນໄດ້ສາຍາມາວ່າ ລາຊາ ໝໍລຳ ໝໍລຳແນ່ ຖືວ່າເປັນທາງອ້າຍຈັນໂທ ໂສພາເດີພີ່ນ້ອງເດີເນາະ. ນີ້ຖືວ່າເພິ່ນໃຫ້ກຽດເຂົ້າມາຢ້ຽມຢາມທາງຊ່ອງເນາະ ໂອເມືອງລາວ ຫຼືວ່າລາຍການມ່ວນແທ້ບ້ານເຮົາຂອງຂ້ານ້ອຍເນາະ. ແລ້ວກະທາງຈັນໂທກໍຂໍຂອບອົກຂອບໃຈຫຼາຍໆ ເຊິ່ງມີໂອກາດໄດ້ມາພົບປະສັງສັນກັບທາງທີມງານເນາະ ລາຍການໂອເມືອງລາວຊັ້ນເນາະ. ໂດຍ ແມ່ນແລ້ວ ຕົວນີ້ເປັນຊ່ອງໂອເມືອງລາວ ແຕ່ເປັນລາຍການມ່ວນແທ້ບ້ານເຮົາເນາະ. ຖືວ່າ ເປັນການຖ່າຍທອດທົ່ວ ທົ່ວໂລກ 193 ປະເທດ. ໂດຍ ໃຫ້ທາງພໍ່ແມ່ພີ່ນ້ອງເຮົາຊາວລາວທີ່ຢູ່ຕ່າງປະເທດພຸ້ນ ຫຼືວ່າຊາວລາວຢູ່ທາງປະເທດລາວນີ້ ກໍສາມາດຮັບຊົມໄດ້. ໂດຍ ຖືວ່າໃຫ້ທາງອ້າຍເພິ່ນແນະນຳຜົນງານສາກ່ອນທີ່ຜ່ານມາເນາະ ທີ່ມີຊື່ສຽງ ໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ຮັບຮູ້ສາກ່ອນເນາະ. ກະມີຫຼາຍຊຸດ ມີຫຼາຍອັລບັມ ຫຼາຍຜົນງານເນາະ. ກະຄັນຊິເວົ້າລະອັດດຽວມັນກະອັດຜູ້ດຽວນີ້ ແຕ່ມີປະມານ 17 ຊຸດ. 17 ຊຸດ. ແຕ່ມື້ນີ້ບໍ່ໄດ້ເອົາມາໝົດ ເອົາມາຈຳນວນໃດຈຳນວນໜຶ່ງ. ຄັນເອົາມານີ້ບອກວ່າຕ້ອງໄດ້ເໝົາລົດ ເອົາໃສ່ລົດມາມັນຈັ່ງຊິໝົດ. ຖືວ່າຫຼາຍ ຫຼາຍອີ່ຫຼີເນາະ ຖືວ່າ 17 ຊຸດນີ້ບໍ່ແມ່ນທຳມະດາ ເພາະວ່າຊຸດໜຶ່ງກໍມີ 12 ເພງພຸ້ນເດ້. 12 ເພງ. ຍັງມີຍ່ອຍໆອີກຫ້ອງ ຈະມີຊຸດ ດຽວນີ້ນີ້ເອົາມານີ້ ເວົ້າແຕ່ສະເພາະຊຸດເອົາມາສາກ່ອນເນາະ. ໂດຍ ແລ້ວໃຫ້ທາງພິທີກອນເພິ່ນເປັນຜູ້ເບິ່ງໃຫ້ພີ່ນ້ອງເຂົາໄດ້ເຫັນກັນ. ຕົວນີ້ສາກ່ອນເນາະ ເຖົ້າມະເຂືອຄືນ. ຊຸດນີ້ຄືຊຸດເຖົ້າມະເຂືອຄືນ. ໂດຍ ເນາະ ຜົນງານລຳຂອງທາງອາຈານຄຳສະອອນ ບວກກັບອາຈານອະນຸສິດ ວິດປະຊາ ທີ່ສ້າງສັນ ແລ້ວກໍຈຳໜ່າຍໂດຍບໍລິສັດ PK ພັນຄຳ ຫຼືວ່າເມດູຕະຫຼາດເຊົ້າ. ໂດຍ ສະເພາະຊຸດນີ້ ຄືວ່າຊຸດນີ້ທີ່ ເຈົ້າ ມີຄົນຂໍມາຫຼາຍເຕີບເດ້ ເຖົ້າມະເຂືອຄືນ. ໂອ້ ມີຄົນຂໍຢູ່ບໍ່? ຕອນນີ້ກໍຍັງ ນ້ອງຍັງມັກເປີດ ຍັງຟັງຢູ່ຕະຫຼອດ ເຈົ້າ ເພາະເປັນເພງເກົ່າທີ່ມ່ວນອີ່ຫຼີ. ບໍ່ວ່າກັນເນາະ ຄວາມມັກເນາະ ມັກບໍ່ຄືກັນ. ແມ່ນ ຕົວນີ້ ອັນນີ້ກໍເປັນຊຸດລວມສະເພາະອັລບັມຂອງຈັນໂທ ຈະມີຊຸດໜຸ່ມລົດເມ ກ້ຽວສາວທົ່ງ ແລ້ວກະຄວາຍເຖົ້າຈະກິນຫຍ້າອ່ອນ ໂຊເຟີຕີນຜີ ໜຸ່ມນຳເບີໂຟ ແລ້ວກະຮັກເອື້ອຍເສຍດາຍນ້ອງ. ໂດຍ ລາຍລະອຽດກໍຢູ່ໃນນີ້. ອັນນີ້ເປັນຄ້າຍທະວີເສີດສະຕູດິໂອ ເຈຊິນ ເປັນຜູ້ຜະລິດ ແລະ ຈັດຈຳໜ່າຍ ອັນນີ້ເນາະ ເພາະວ່າອັດໃຫ້ທັງສອງຄ້າຍ ສະເພາະຈັນໂທກໍດີ ຄັນຢູ່ບ່ອນເກົ່າຫຼາຍມັນເຊັງ. ໂດຍ ນະ ຖືວ່າລວມເອົາເພງດັງຂອງທາງອ້າຍຈັນໂທ. ແມ່ນແຫຼະ ມາ ແມ່ນແຫຼະ ແມ່ນແຫຼະ. ຂຶ້ນໂດຍສານນຳອ້າຍ ຂຶ້ນສອງແຖວນຳອ້າຍ ສຳບາຍໃຈຫາຍຫ່ວງ. ຂຶ້ນໂດຍ ແລະ ອັນນີ້ເປັນຊຸດແກ້ຂ່າວສາວຈັນ. ແກ້ຂ່າວສາວຈັນເນາະ. ພີ່ນ້ອງເຮົາຊອກຊື້ຊອກຫາກັນໄດ້ ແປວ່າ ຫານຳຢູທູບກໍໄດ້ ໄດ້ ພິມເຂົ້າໄປວ່າຈັນໂທ ແລ້ວແນກລົງມາ ແລ້ວຈະມີໝົດທຸກອັລບັມຢູ່ໃນນັ້ນ. ໂດຍ ແຕ່ວ່າໃຫ້ພິມເປັນຕົວລາວ. ໂດຍ ຂໍ້ສຳຄັນ ຄັນເປັນອັກສອນປະເທດອື່ນອາດຈະບໍ່ຄັກ ອາດຈະບໍ່ໄດ້ທົ່ວເຖິງ ຈະຊິໄດ້ເປັນບາງເພງ. ແມ່ນ ລາວຢ່າງດຽວ ເນັ້ນລາວຢ່າງດຽວ ເພາະວ່າເຮົາຄົນລາວຢູ່ແລ້ວ ເອົາອັກສອນລາວໄວ້ກ່ອນນີ້ ພີ່ນ້ອງເຮົາ. ຮູ້ກັບຄົນໂຕນກັນຫຼາຍເນາະ. ອ້າວ ເລື່ອງອາຍຸການກໍບໍ່ວ່າກັນລະເນາະ. ແຕ່ປະສົບການນີ້ຜ່ານມາຫຼາຍປີແລ້ວ. ກໍຫຼາຍປີສົມຄວນ ນະ. ດຽວຢູ່ ຖືວ່າຕັ້ງແຕ່ນະ ນ້ອງນີ້ຍັງນ້ອຍໆຢູ່ ກໍເຫັນ ໂອ້ ເພງອ້າຍກຳລັງດັງເລີຍ ອອກມາປ້ຽງເລີຍເນາະ ເຖົ້າມະເຂືອຄືນ. ມັກຫຼາຍ ຖືວ່າຄວາມເພງໃດຕັ້ງແຕ່ ຄວາມຈິງນັ້ນທີ່ວ່າສັງຄົມ ຫຼືວ່າມິດຮັກແຟນເພງເຂົາເຈົ້າຍອມຮັບ ກໍຄືຊຸດເທໜ້າຕາຕັ້ງ. ແມ່ນ ເອີ້ນວ່າປ່ຽນລົດປ່ຽນຮັກ. ແມ່ນ ແຕ່ບໍ່ໃຫ້ປ່ຽນອັນອື່ນເດັດຂາດ. ຕັ້ງແຕ່ສະໄໝອັນນ່າ ເທບຢູ່ແມ່ນບໍ່? ກາເຊັດເທບ ເປັນມ້ວນເທບ. ໂດຍ ຕອນນັ້ນອັດຕອນແລກໆນີ້ກໍເປັນຊຸດເພງຫັ້ນແຫຼະ ຊຸດບໍ່ຮັກຈົ່ງບອກແຫຼະ ອາຈານຄຳສອນ ພອນສະຫວັນ ເພິ່ນສ້າງສັນເນາະ ກະບໍ່ເທົ່າໃດດອກ ແຕ່ວ່າມາເດັ່ນດ້ານລຳ. ເພງກະຮ້ອງໄດ້ຢູ່ ຄັນເວົ້າເລື່ອງອາຫານກໍເອີ້ນວ່າເປັນອັນປະກອບ ແຕ່ບໍ່ແມ່ນແນວເຮົາມັກແທ້. ໃຈຈິງລະ ຫຼຽວເບິ່ງໜ້າກໍບໍ່ຄືໝໍລຳດອກ ຄືນ້ອງຮູ້ຫັ້ນແຫຼະເນາະ ຄືທາງພິທີກອນຮູ້ ແຕ່ວ່າຮູ້ໜ້າບໍ່ຮູ້ໃຈ ແຕ່ລຳຢ່າງດຽວ. ຂະໜາດໄປອາເມລິກາ ເຂົາເຈົ້າວ່າລຳບໍ່ເປັນດອກ ເບິ່ງໜ້າ ຄືຊິຮ້ອງເພງສະຕິງນີ້ວ່າຊັ້ນ. ມັນເປັນໄປຈັ່ງຊັ້ນ ເພາະວ່າແນວຄິດຈິດໃຈເຮົາມັນມັກດ້ານລຳຫຼາຍກວ່າ. ແມ່ນ ຖືວ່າປ້ຽງເລີຍເນາະ ອອກ ຫຼັງອອກແຕ່ຊຸດ ແມ່ນລະເຈົ້າ ຖືວ່າກໍໄດ້ຮັບໝາກຮັບຜົນ ມິດຮັກແຟນເພງເພິ່ນກໍຕອບຮັບ ແລ້ວກໍຍອມຮັບ ຈົນວ່າໃສ່ເພິ່ນບາງຄົນຜູ້ ກໍຫຼາຍໆຄົນລະ ເຂົາເຈົ້າໃສ່ສັນຍາໃຫ້ວ່າ ຈັນໂທ ໂສພາ ລາຊາໝໍລຳເງິນລ້ານວ່າຊັ້ນ. ຈັກລ້ານບໍ່ຈັກຈັ່ງໃດລະກໍບໍ່ຮູ້ຈັກນຳ ບາງຄັ້ງກໍມີແທ້ ບາງຄັ້ງກໍບໍ່ມີ. ແມ່ນ ອັນເລື່ອງເງິນເລື່ອງທອງນີ້ ປີນີ້ມັນມີສາຍໂທເຂົ້າມາບໍ່ໄດ້ຮັບເນາະ ເຂົາລືມເປີດສຽງ. ຈັ່ງໃດກໍເອົາແນະນຳຜົນງານກັນຕໍ່ໜ້ອຍເນາະ ຊຸດນີ້ໜ້ອຍ. ຊຸດນີ້ເປັນຊຸດຄູ່ຂວັນແຂວງວຽງຈັນ ເປັນຊຸດທຳອິດທີ່ວ່າອັດຄູ່ກັບສາວແສງເດືອນ ຈັນທະວິໄສ. ໂອ້ ແຕ່ຕອນນີ້ເພິ່ນກໍທ່ຽວໄປທ່ຽວມາ ລະຫວ່າງບ້ານເຮົາກັບທາງສະຫະລັດອາເມລິກາເນາະ. ໂອ້ ກໍໄປທົວຄອນເສີດເປັນຊ່ວງ ແລ້ວກໍກັບຄືນມາ. ຖືວ່າແຟນເພງຢູ່ທາງສະຫະລັດອາເມລິກາອາດຈະຮູ້ດີເນາະ. ແມ່ນລະ ແລ້ວສະເພາະຊຸດນີ້ເຂົາເຈົ້າຈະເນັ້ນໃສ່ວ່າບ່າວບ້ານຫ້ອມຖືກຫຼອກ ທີ່ວ່າຢູ່ໃນນີ້ຈະມີຮ້ອງດ່ຽວຮ້ອງຄູ່ ມັນແຍກກັນ ເພງຈຳນວນໜຶ່ງ. ຍົກຕົວຢ່າງວ່າ ບ່າວບ້ານຫ້ອມຖືກຫຼອກນີ້ແມ່ນທາງຈັນໂທຮ້ອງ. ໂດຍ ລະຮັກບ່າວບ້ານຫ້ອມນີ້ແມ່ນແສງເດືອນ ກໍຖືວ່າຮ້ອງຄົນລະເພງຢູ່ແລ້ວເນາະ ແຕ່ເປັນການໂຕ້ຕອບ ລະໂຕ້ຕອບໜ້ອຍໜຶ່ງແບບ ຍົກຕົວຢ່າງວ່າ ຢາກເປັນເຂີຍແຂວງວຽງຈັນ ບໍ່ມັກຈັບໃສ່ ຮາໂລຖາມນີ້ ນີ້ແມ່ນໂຕ້ຕອບ. ໂດຍ ແບບວ່າວັກຕໍ່ວັກ ສະຫຼັບກັນໄປວ່າຊັ້ນ. ໂດຍ ອັນນີ້ເປັນຊຸດທຳອິດເນາະ. ໂດຍ ຊຸດທຳອິດ ອອກມາ ແມ່ນແຫຼະ ຊຸດຄູ່ ວ່ານີ້ກໍບ່າວບ້ານຫ້ອມຖືກຫຼອກນີ້. ແມ່ນແຫຼະ ແຟນລາຍການຢູ່ພຸ້ນຂໍມາຫຼາຍ ພີ່ນ້ອງບ້ານຫ້ອມເພິ່ນກໍສະໜັບສະໜູນດີ. ແທ້ ອັນນັ້ນ ມື້ວານນີ້ກໍມີຂໍເຂົ້າມາເນາະ. ອັນບ່າວບ້ານຫ້ອມຖືກຫຼອກ ອັນນີ້ຊິກໍເປີດໄປໃຫ້ແລ້ວນະ. ແຕ່ມາຕໍ່ກັນຕອນນີ້ເນາະ ຊຸດ ລະຊຸດທີສອງ ເປັນຊຸດໂຕ້ຕອບຄືກັນຫັ້ນແຫຼະ. ນີ້ ກ່ຽວສາວຮ່ອງງົວ. ຮ່ອງງົວ ຮ່ອງງົວທາງໃດ? ຮ່ອງງົວເມືອງນາຊາຍທອງເຮົານີ້ແຫຼະ. ອໍ ຮ່ອງງົວນີ້ ໄປທາງນາຄາເຮົານີ້. ໂອ້ ທາງນາຄາໂພນມ່ວງນີ້ແຫຼະ ບ້ານຮ່ອງງົວເນາະ ກ່ຽວສາວຮ່ອງງົວ. ອັນນີ້ເປັນຊຸດທີສອງ ຖືວ່າສອງອັລບັ້ມນີ້ເຮັດກັບທາງສິນລະປິນແສງເດືອນ ຈັນທະວິໄສເພິ່ນເນາະ. ໂດຍ ຖືວ່າມີຫຼາກຫຼາຍຜົນງານສຽງເພງເນາະ. ແມ່ນແຫຼະ ຫຼາຍອາລົມ ຈະມີເພງ ເນາະ ຄົບເຄື່ອງ ຈະມີແບບຮ້ອງດ່ຽວ ແລ້ວກໍສະຫຼັບຄູ່ ແຕ່ຢູ່ໃນແຜ່ນດຽວກັນ. ໂດຍ ຖືວ່າເປັນສິນລະປິນຄົນໜຶ່ງທີ່ມີຜົນສຳເລັດໃນດ້ານການຮ້ອງເພງ ດ້ານການອັດແຜ່ນຕະຫຼອດ ເພາະວ່າອອກມາຊຸດໃດຊຸດໃດກໍດັງ ແລ້ວກໍໄດ້ຮັບຜົນຕອບຮັບຈາກແຟນເພງທີ່ດີ ອ້າຍເຮົາ. ແລ້ວກໍດີໃຈທີ່ວ່າມິດຮັກແຟນເພງເພິ່ນກໍໄດ້ໃຫ້ກຳລັງໃຈມາໂດຍດີຕະຫຼອດເນາະ. ໂດຍ ເລື່ອງແຟນຂອງຈັນໂທ ຊິເປັນທາງພາກເໜືອພາກໃຕ້ທາງໃດກໍດີ ຊິຢູ່ທາງພາຍໃນ ແລະ ທາງພາຍນອກ ກໍຖືວ່າຄັນໄດ້ໄປອອກງານຄອນເສີດບໍ່ແມ່ນຫຍັງ ກໍເພິ່ນກໍໃຫ້ຄວາມຕ້ອນຮັບ. ຕາມປົກກະຕິນີ້ອ້າຍຈະອອກຄອນເສີດຢູ່ແຖວໃດ? ຄືຊ່ວງຫວ່າງປີກາຍນີ້ກໍໄປນຳທາງສິນລະປິນຄູນໄຊ. ໂດຍ ໄປທາງເໜືອ ແລ້ວກໍໄປນຳທາງສິນລະປິນນ້ອງໃໝ່ ຄືທາງໄພ ພົງສະຫວັນ ກໍໄປ. ໂອ້ ໄປຮັບໃຊ້ພີ່ນ້ອງທາງເໜືອ ຖືວ່າຮອດຊຳເໜືອ ຖືວ່າຄົບລະ ປະເທດລາວນີ້ຄົບລະ ໄປຈົບຢູ່ຊຳເໜືອ ທາງໃຕ້ກໍຄົບລະ. ໂດຍ ຈົນບໍ່ມີບ່ອນຊິໄປ ດຽວນີ້ໄດ້ຢູ່ບ່ອນເກົ່າ. ແລ້ວມີໂອກາດໄປທາງຕ່າງປະເທດບໍ່? ຕ່າງປະເທດກໍເຄີຍໄປ ແຕ່ວ່າໄປດົນໆ ໃນຊ່ວງປີ 2001 2001 2001 ແມ່ນ. ໂດຍ ໄປທາງລັດໃດແດ່? ຖືວ່າໄປ ຄັນເວົ້າເລື່ອງໄປນີ້ມັນກໍໄປຫຼາຍລັດ ກໍຊິເຈາະຈົງບ່ອນທີ່ວ່າ ບ່ອນເຮົາຈື່ຊະເນາະ ມັນກໍຫຼາຍປີແລ້ວ ມັນກໍ 10 ປາຍກວ່າປີ 15 ປີແລ້ວ. ໄປຕອນນັ້ນກໍໄປທາງຮາວາຍແດ່ ແລ້ວກໍຄາລິຟໍເນຍ ແມ່ນຈຸດລວມຂອງຄົນລາວເຮົາ ແຕ່ບ່ອນຕັ້ງຫຼັກປັກຖານ ບ່ອນຢູ່ແທ້ແມ່ນບ້ານຂອງສະປອນເຊີຜູ້ເພິ່ນນຳພາເຮົາໄປຫັ້ນ ໂດຍ ຢູ່ແມຣີແລນ ເອີ້ນວ່າເວີຈິເນຍ. ໂດຍ ອ້າຍເດດອຸດົມ ສານຸວົງ ເປັນສະປອນເຊີພາໄປ. ຕອນນັ້ນກໍໄປຢ້ຽມຢາມພີ່ນ້ອງ ເພິ່ນກໍທາງນີ້ດອກ ຫຼາຍໆບ່ອນເຂົາເຈົ້າກໍໃຫ້ຄວາມສະໜັບສະໜູນ. ຖືວ່າໄດ້ຜົນຕອບຮັບທີ່ດີຈາກທາງ ແມ່ນແຫຼະ ແຟນເພງ ຊິເປັນແຄນຊອກແຄນຊັດບໍຈັ່ງຊີ້. ໂດຍ ຖືວ່າ ນິວຈິຕາ LA ໄປ ຖືວ່າຮັບຮູ້ດີເນາະ ຖືວ່າທາງພໍ່ແມ່ພີ່ນ້ອງເຮົາຢູ່ທາງຕ່າງປະເທດພຸ້ນ. ສະນັ້ນ ເຈົ້າ ພໍ່ແມ່ພີ່ນ້ອງເຮົາທ່ານໃດຢາກຈະໂອ້ຢາກຈະລົມກັບທາງອ້າຍເນາະ ຈັນໂທ ເພິ່ນກໍສາມາດໂທເຂົ້າມາໂອ້ລົມນຳເພິ່ນໄດ້ຕອນນີ້ເນາະ. ສ່ວນວ່າໄລຍະຕໍ່ໄປນີ້ ໃຫ້ທາງອ້າຍຈັນໂທນີ້ໂຊຈັກໜ້ອຍໜຶ່ງເນາະ. ໂຊຫຍັງລະ? ຮ້ອງເພງນີ້ແຫຼະ. ໂຊສຽງ ໂຊສຽງສົດບໍ? ເອົາສຽງສົດຈັກໜ້ອຍໜຶ່ງ. ໂອ້ ເອົາເພງໃດເນາະ? ເອົາລຳກ່ອນໃດເນາະ? ເອົາຈັກໜ້ອຍເນາະ ໄລຍະໜ້າ ວ່າຊັ້ນຊະເນາະ ເພື່ອໃຫ້ທາງພໍ່ແມ່ພີ່ນ້ອງເຮົານີ້ໄດ້ໂອ້ໄດ້ລົມ ແລ້ວກໍໄດ້ຟັງສຽງສົດ. ເອົາຈັກວັກໜຶ່ງເນາະ ບໍ່ຫຼາຍ. ໄດ້ ໄດ້ ໄດ້ເນາະ ແຕ່ວ່າຕອນນີ້ເຮົາໃຫ້ທາງພໍ່ແມ່ພີ່ນ້ອງເຮົານີ້ເນາະ ໄປຟັງເພງກັນສາກ່ອນ ຈັກສອງຜົນງານສຽງເພງເນາະ ຈຶ່ງຄ່ອຍກັບເຂົ້າມາລາຍການຂອງພວກເຮົາ. ເຈົ້າ. ສາວສີເກດສິແບກມາຢູ່ໃກ້ ຄັນເປັນໄຂ້ກະແມ່ນເຊົາ ເຫັນວ່າເຖົ້າຈັ່ງຊີ້ນໍ ຈັ່ງຊີ້ ພວກຜູ້ບ່າວກະຍັງອາຍ ຍັງມີລົມຫາຍໃຈ ພ້ອມຖ່ານໄຟກະຍັງຕາ ພ້ອມຖ່ານໄຟກະຍັງຕາ ກະຍັງຕາ. ເຖົ້າຢາກກິນເອີ້ນເຖົ້າຕີນນັ່ງນັ່ງ ເຖົ້າຢາກນັ່ງເຂົາວ່າເຖົ້າມັກເຄືອຄືນ ເຖົ້າຢາກບາຍຍາມຄ່ຳຍາມຄືນ ຍາມນອນຍາມຕື່ນ ຢາກມີຄູ່ໃຈ ນ້ຳລາຍໄຫຼເຫັນສາວສີດາ ຈິດໃຈຜະວາ ອຸລາວຸ່ນວາຍ ຢາກດິ້ນດອງແກ້ກະດອງຫົວໃຈ ເຖົ້າຈັ່ງອ້າຍຊິບໍ່ໄຫວ ຖ່ານໄຟຍັງແຫ້ງ. ໄດ້ແຍງມີແຮງຍາວໆ ຢູ່ໃກ້ຜູ້ສາວໂລດລືມເຂົ້າລືມແກງ ຂໍຝາກຮັກໃຫ້ກັບແກ້ມແດງ ຍັງມີເຫື່ອມີແຮງ ກະຢາກຕິ່ງນັ່ງນັ່ງ. ຄັນຄຸນສ້າງປາງຫຼັງສົມສ່ວນ ອ້າຍຂໍຍໍມອບຫວນໃຈໃຫ້ແກ່ນາງ ສາວສາວນ້ອຍເຂົາປ່ອຍປານນີ້ບໍ່ມີດີກີເທົ່າກັນກັບອ້າຍ ຄົນສາລາລາຄາຫຼາຍລ້ານ ລະວັງໂຕອາດເຂົາບໍ່ຄຸ້ມຄ່າລົດ ຂາຍໄດ້ສູງຫາ ຖ້າສັກນ້ອຍໂຕຕ່ຳລາຄາ ຫາກໃຫ້ສາເດີນາ ແນ່ນອນໃຈອ້າຍ. ຫາກຝັນຂອງເຖົ້າເປັນຈິງ ໄດ້ແອບໄດ້ອີງອົກສາວສິບຫ້າ ເຖິງແມ່ນຊິຕາຍກໍຢ່າ ຈັ່ງແມ່ນຄຸ້ມຄ່າໄດ້ເກີດເປັນຄົນ ອຸດສາຢູ່ມາຕັ້ງດົນ ບໍ່ເຄີຍໄດ້ສົນກັບໃຜມາກ່ອນ ຢູ່ມາຈົນວ່າພົ້ນດອນ ຈຶ່ງໄດ້ພໍ້ຕອນບ່ອນນ້ຳຕົກຄອນ ກ່ອນຕາຍຂໍໃຫ້ໄດ້ຊ້ອນ ເຫັນສາວຄົນຊ້ອນ ເລີຍຢາກຕິ່ງນັ່ງນັ່ງ ເລີຍຢາກຕິ່ງນັ່ງນັ່ງ. ຫາກວ່າໄດ້ນັ່ງນັ່ງ ແລະ ຕັ້ງນິ່ງສົມດັ່ງໃຈ ແມ່ນວ່າຊີວາວາຍ ອ້າຍບໍ່ເສຍດາຍດອກນ້ອງ ເຖົ້າມາເຄືອຄືນ ເຖົ້າຢາກກິນຢາດອງ ຖ້າຫາກໃຜໄດ້ຄອງ ຂໍຮັບຮອງສະບາຍ. ອາຍຸຈະຫຼາຍກໍພຽງໂຕເລກ ເລີຍເຄືອ ນ ຫົວໃຈຕົກຫຼົ່ນ ຫົວໃຈເສຍມາຕັ້ງດົນ ວ່າຕົກຫຼົ່ນຢູ່ໃສກັນນີ້ ຕາມຫາຕັ້ງນານ ໂອ້ຕາຫວານ ເຫັນບໍ່ຄົນດີ ຖ້າເຫັນສົ່ງຂ່າວໃຫ້ທີ ຈະມີຂອງມອບລາງວັນ ສົງໄສໃນຄືນ ພົບຂວັນຢືນໃນງານລ້ຽງສົ່ງ ນ້ອງເປັນຄູ່ຟ້ອນລຳວົງ ງານລ້ຽງສົ່ງໃນຄືນວັນນັ້ນ ອ້າຍຈຳໄດ້ດີ ວົງດົນຕີຂອງໜຸ່ມສຳພັນ ເຮົາຟ້ອນລຳວົງກ່ຽວກັນ ຄືນນັ້ນຫົວໃຈເລີ່ມຫາ ພຽງພົບກັນຫົວໃຈຕົກຫຼົ່ນ ຈະເປັນໄດ້ຫຼືໜ້າມົນ ຍັງກັງວົນຄິດຕ້ອງສົງໄສ ຫຼືຍິງຄົນນັ້ນ ຟ້ອນນຳກັນລັກເອົາຫົວໃຈ ອ້າຍຕາມມາຫຼາຍພັນໄມ ເຫັນໃຈອ້າຍແດ່ຄົນດີ ສົງໄສລະແວງ ສາວເສື້ອແດງນັ້ນໝາຍເລກ 1 ເສື້ອລາຍນັ້ນຍັງຄຳນຶງ ໃຜຜູ້ໜຶ່ງໃນສອງຄົນນີ້ ລັກເອົາຫົວໃຈ ໄປເຊື່ອງໄວ້ຢ່າໄດ້ຍ່ຳຍີ ຖະໜອມໄວ້ເດີຄົນດີ ຫົວໃຈດວງນີ້ຮັກຈິງ. ພຽງພົບກັນຫົວໃຈຕົກຫຼົ່ນ ຈະເປັນໄດ້ຫຼືໜ້າມົນ ຍັງກັງວົນຄິດຕ້ອງສົງໄສ ຫຼືຍິງຄົນນັ້ນ ຟ້ອນນຳກັນລັກເອົາຫົວໃຈ ອ້າຍຕາມມາຫຼາຍພັນໄມ ເຫັນໃຈອ້າຍແດ່ຄົນດີ ສົງໄສລະແວງ ສາວເສື້ອແດງນັ້ນໝາຍເລກ 1 ເສື້ອລາຍນັ້ນຍັງຄຳນຶງ ໃຜຜູ້ໜຶ່ງໃນສອງຄົນນີ້ ລັກເອົາຫົວໃຈ ໄປເຊື່ອງໄວ້ຢ່າໄດ້ຍ່ຳຍີ ຖະໜອມໄວ້ເດີຄົນດີ ຫົວໃຈດວງນີ້ຮັກຈິງ. ເຈົ້າ ກໍມອບໄປແລ້ວເດີ ສອງຜົນງານສຽງເພງ ຫວັງວ່າຄົງຖືກອົກຖືກໃຈຫຼາຍໆທ່ານທີ່ກຳລັງຕິດຕາມຊົມລາຍການມ່ວນແທ້ບ້ານເຮົາຢູ່ໃນປັດຈຸບັນຢູ່ນີ້ເນາະ ເພາະວ່າເປັນຜົນງານສຽງເພງຂອງທາງອ້າຍຈັນໂທເພິ່ນເນາະ ເຖົ້າມະເຂືອຄືນ. ເຈົ້າ. ແລ້ວກະຜົນງານສຽງເພງອີກໜຶ່ງກໍຄືທາງເອື້ອຍມະນີວັນເຮົາແນະນຳເຂົ້າມາ ພົບກັນທີ່ອ່າງນ້ຳຫຸມ ວ່າຊັ້ນໆ ແລ້ວກະເປີດໃຫ້ເປັນຄວາມມ່ວນຄວາມຊື່ນທາງພໍ່ພີ່ນ້ອງເຮົາເນາະ ແລ້ວກະຢາກໃຫ້ທາງອ້າຍເຮົານີ້ແນະນຳໂຕໃຫ້ທາງແຟນເພງເຮົານີ້ຮູ້ຈັກກັນຫຼາຍກວ່ານີ້ເນາະ ກະເລີຍເປີດເພງໜ້ອຍເອົາມື້ນີ້. ເຈົ້າ. ເພື່ອໃຫ້ ເພາະເວລາມັນສັ້ນ ອ້າຍ ອັນນ່າ ເພາະວ່ານ້ອງເປີດແຕ່ເຊົ້າມາແລ້ວເນາະ ເພາະວ່າລົດເປັນ ອາດຈະເປັນນຳການເດີນທາງນີ້ເນາະ ມັນ ແມ່ນ ມັນບໍ່ສະດວກ ມີ ເພາະວ່າລົດຫຼາຍ ແລ້ວກໍຝົນກໍຕົກແດ່ ລະມາຊ້າໜ້ອຍໜຶ່ງ ກໍຕ້ອງຂໍໂທດຂໍອະໄພ. ລາຍການນີ້ໄປ 1 ຊົ່ວໂມງແລ້ວ. ເຈົ້າ. ຄວາມຈິງກໍຢາກໂອ້ຢາກລົມຫຼາຍຢູ່ເນາະ. ບໍ່ເປັນຫຍັງເນາະ ເອົາໄວ້ຕອນຊຸດໃໝ່ຂອງອ້າຍແລ້ວມາ ເຈົ້າ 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 ບໍ່ເປັນຫຍັງ ໂອ້ລົມກັນອີກຕື່ມເນາະ. ຊຸດໃໝ່ຂອງອ້າຍມີຊື່ວ່າຈັ່ງໃດເນາະ? ຊຸດນີ້ຖືວ່າເອົາເພງຊຸດເກົ່າມາອັບເດດໃໝ່ ຈະເປັນລຳຊຸດເກົ່າໆ ລະຖືວ່າເປັນເມັດເລ່ຊຸດເບກແຕກ. ອໍ ອ້າຍຈັນໂທເບກແຕກຊິວ່າ ເຮັດເບກແຕກ ຈັນໂທໂສພາເບກແຕກຊຸດນີ້. ອໍ ອອກພັນສາພົບກັນແທ້ແນ່ນອນ ຮັບປະກັນວ່ານັ່ງບໍ່ຢູ່ຕັ່ງ. ກຳລັງເມັກກັນຢູ່ດຽວນີ້ເນາະ ໂດຍ ຢູ່ທາງຫ້ອງອັດກໍດີ ເຕັມທີ່ເນາະ. ຖືວ່າຊຸດໃໝ່ຂອງອ້າຍນີ້ ເອົາຈັກໜ່ອຍເບາະ ຕາມເພງນີ້ ຕາມຄຳສັນຍາທີ່ກັບທ່ານຜູ້ຊົມວ່າ ແຕ່ລະສິລະປິນມານີ້ ຊິໃຫ້ຮ້ອງເພງຈັກໜ້ອຍໜຶ່ງ ຈັກບັກໜຶ່ງ. ກໍໄດ້ເອົາໜ້ອຍໜຶ່ງ ໄດ້ ເພື່ອ ເອົາເລີຍເນາະ ເພາະວ່າແນວໃດກໍແນວລະເນາະ ເອົາສົດໄປແດ່ ຍາມນີ້ກໍເສຍສຽງດົນຕີຖົມຫຼາຍ ວ່າຊິເປັນຈັ່ງໃດ ແຕ່ວ່າຂໍໂທດຂໍອະໄພ ສຽງບໍ່ດີປານໃດດອກມື້ນີ້ກໍໄດ້ ເພາະວ່າມື້ຄືນນີ້ກໍຄືຮູ້ແຫຼະເນາະ ຝົນກໍຕົກແດ່ ແລ້ວກໍນອນບໍ່ເຕັມເມັດເຕັມໜ່ວຍ ຮັບແຂກຮັບຄົນແດ່ ເຮັດຮ້ານປີ້ງນ້ອຍໆ ພໍໃຫ້ພີ່ນ້ອງເຮົາໄດ້ໄປຢາມໄປມ່ວນຫັ້ນແຫຼະ. ເຂົາເຈົ້າຈອກເຂົາຈອກ ອັນນັ້ນເປັນຂອງທຳມະດາເນາະ ມັນຫຼີກລ່ຽງບໍ່ໄດ້ເລື່ອງສັງຄົມ. ແມ່ນ. ສະນັ້ນຊິລຳໃຫ້ພີ່ນ້ອງເຮົາຟັງຈັກປະມານເຄິ່ງໜຶ່ງ ໂດຍ ແຕ່ຊິບໍ່ເອົາສຸດເນາະ ຄັນຮ້ອງສຸດຫຼາຍພີ່ນ້ອງຊິບໍ່ມີອັນເຊື່ອ ລະພີ່ນ້ອງຊິບໍ່ໄດ້ຊື້ແຜ່ນບໍລິສັດ ເພິ່ນຊິບໍ່ໄດ້ຈຳໜ່າຍ. ອາດຈະໃຫ້ຟັງຢູ່ຊຸດໂຊເຟີຕີນຜີ ໂດຍ ຫຼືວ່າໂຊເຟີໃຈດີ ແມ່ນ ອັນດຽວກັນນັ້ນລະ. ຈະເລີ່ມເລີຍໄດ້ບາດນີ້ ເອົາເລີຍນະ. ລະຂຶ້ນສອງແຖວນຳອ້າຍ ສຳບາຍໃຈຫາຍຫ່ວງ ລະເຈົ້າຜູ້ດວງດອກໄມ້ຊິເມືອບ້ານນ້ອງຮີບມາ ລະເຊີນຂຶ້ນມານັ່ງໜ້າຮຽງໂຊເຟີຕີນຜີ ແຖມໃຈດີອີກເດີນາງ ນັ່ງເປີດເພງໃຫ້ຟັງພ້ອມ. ເອົາເກີ່ນສ່ຳນີ້ສາກ່ອນ ເອົາໃຈໜຸ່ມພິທີກອນເພິ່ນໄວ້ສາກ່ອນ ເພາະວ່າກ່ອນນີ້ ໂອ້ ເພິ່ນມັກຫຼາຍວ່າຊັ້ນ ວ່າກ່ຽວກັບໂດຍສານນີ້ນາວ່າຊັ້ນ. ໂອ້ຍ ໂຊເຟີຕີນຜີ ຫຼືວ່າໂຊເຟີໃຈດີເນາະ. ອ້າວ ສຸດຍອດເລີຍ ສຽງຄໍນີ້ ໂອ້ຍ ຖືວ່າ ເຈົ້າ ແຮ່ງຜ່ານປະສົບການມາ ສຽງຢູ່ຄໍນີ້ກໍແຮ່ງຫຼາຍ. ກໍອັນນີ້ກໍມີສ່ວນຢູ່ ບາງຄັ້ງກໍໄດ້ ຕອນເຂົ້າວົງການໃໝ່ໆ ກໍເປັນແນວໜຶ່ງ ມີຕົວຕົນ ບາດມີອາຍຸໄດ້ອອກອັລບັ້ມແລ້ວ ມັນກໍຢາກ ເອີ້ນວ່າຫົວລ້ານຢາກລື່ນຄູໜ້ອຍໜຶ່ງ ມັນຢາກເປັນໄປທົ່ວທີບທົ່ວແດນ ປະສົບການຄືທາງພິທີກອນເພິ່ນວ່າແຫຼະເນາະ ທາງບ່າວເພິ່ນເວົ້າແຫຼະ. ຈັ່ງໃດກໍຂອບໃຈທີ່ອ້າຍເຮົາມາ. ເຈົ້າ ນີ້ເນາະ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອກາດໜ້າກໍຈະເຊີນມາໃໝ່ເນາະ ເຊັ່ນວ່າທ່ານໃດຢາກຈະໂອ້ ຢາກຈະລົມ ຫຼືວ່າຢາກຈະໂທເຂົ້າມາລົມສົດໆນຳອ້າຍຈັນໂທໂສພາ ໄດ້ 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 ກໍສາມາດໂທເຂົ້າມາໄດ້. ເມື່ອກີ້ນີ້ກໍມີທາງສາຍທາງອ້າຍມາກເພິ່ນເນາະ ໂທກັນເຂົ້າມາໂອ້ລົມແລ້ວເນາະ ທາງ ໂດຍ ຕ່າງປະເທດ ໂດຍ ອ້າຍໃຫຍ່ເພິ່ນໂທເຂົ້າມາ. ຖືວ່າອ້າຍມາກນີ້ກໍເປັນແຟນລາຍການຄົນໜຶ່ງທີ່ຕິດຕາມລາຍການຕະຫຼອດເວລາ ຢູ່ທີ່ສະຫະລັດເນາະ. ໂດຍ ທີ່ທາງສະຫະລັດອາເມລິກາພຸ້ນ. ເຈົ້າ. ສ່ວນຫຼາຍເປັນທາງພໍ່ແມ່ພີ່ນ້ອງເຮົາພຸ້ນແຫຼະເນາະ ໂທເຂົ້າມາຂໍຜົນງານສຽງເພງ ເພາະວ່າທາງໜ້າໂທລະພາບເຮົາຫຼັກໆກໍເປັນທາງເພື່ອຕອບແທນໃຫ້ກັບທາງລູກຄ້າທີ່ໃຊ້ບລັອກລູໂກ້ຢູ່ທາງຕ່າງປະເທດພຸ້ນ. ເຈົ້າ. ໂດຍ ເພາະວ່າ ຖືວ່າເພິ່ນກໍຕິດຕາມຜົນງານຂອງນັກຮ້ອງລາວ ຂອງສິລະປິນລາວເຮົາຢູ່ ຜູ້ໃດເປັນຜູ້ໃດເພິ່ນແຍກອອກໝົດວ່າຊັ້ນຊະເນາະ. ແມ່ນແລ້ວ. ຖືວ່າຜົນງານສຽງເພງແຕ່ລະຜົນງານສຽງເພງເພິ່ນຂໍມານີ້ ໂອ້ຍ ມີແຕ່ເພງເກົ່າໆ ເພງມ່ວນໆເນາະ. ເຈົ້າ. ເພາະວ່າເຂົາເຈົ້າອາດຈະມັກແບບນັ້ນມາຕະຫຼອດ ກໍເລີຍມັກແບບນັ້ນຕະຫຼອດເລີຍຫັ້ນນະ. ຖືວ່າເປັນການຊິນທີ່ວ່າລຶ້ງຟັງແບບນັ້ນ ເພງນັ້ນ ລຳແນວນັ້ນ ສະໄຕຈັ່ງຊັ້ນ. ໂດຍ ເພາະວ່າເຂົາເຈົ້າກໍດົນໆກໍມາທ່ຽວປະເທດລາວເທື່ອໜຶ່ງ. ເຈົ້າ. ມາຢ້ຽມທາງປະເທດລາວ ເດືອນໜຶ່ງບໍ່ 2 ເດືອນ ກ່ອນກັບໄປເຮັດວຽກເຮັດງານຢູ່ພຸ້ນອີກ. ກໍດົນໆ ເຂົາເຈົ້າ 3-4 ປີບໍ່ ບາງຄົນໄປຢູ່ທາງຕ່າງປະເທດເພິ່ນອາດຈະຮອດ 30-40 ປີ. ແມ່ນລະ. ມາຢ້ຽມ ມາຢ້ຽມຢາມພີ່ນ້ອງ ເອີ້ນວ່າຄິດຮອດເມືອງລາວ ຄິດເຖິງເມືອງລາວ ຢູ່ໃສກໍຢາກ ກໍບໍ່ທໍ່ເມືອງລາວ. ກໍຍັງວ່າມີເພງໜຶ່ງຂອງທາງຈັນໂທທີ່ວ່າເຄີຍຮ້ອງ ແລ້ວເປັນເພງເກົ່າໆ ຂອງເພງນີ້ມີ ເຂົາເຈົ້າເອົາມາໃຫ້ວ່າມີອາຈານຢູ່ທາງຝຣັ່ງເສດແຕ່ງມາ ຄິດຮອດເມືອງລາວວ່າຊັ້ນ. ຊິເອົາໃຫ້ຟັງໜ້ອຍໜຶ່ງ ມອບໃຫ້ແກ່ພີ່ນ້ອງເຮົາຢູ່ເມືອງນອກ ເອົາໜ້ອຍໜຶ່ງເນາະ. ໂດຍ. ໜາວຢູ່ແດນດິນຖິ່ນເພິ່ນເມືອງເຂົາ ບໍ່ຄືບ້ານເກີດຂອງເຮົາ ເມືອງລາວເຮົາເມືອງແມ່ນແດນຟ້າ ຢູ່ໃສບໍ່ເທົ່າເມືອງລາວຂອງເຮົາດອກນາ ເມືອງຊຽງແຄນແດນດອກຈຳປາ ໃນຕຳລາວ່າລາວລ້ານຊ້າງ ຖືວ່າສຸດລະ. ຄັນວ່າຈັ່ງຊັ້ນຖືວ່າສຸດ. ໂດຍ ອັນນີ້ເປັນເພງຄິດຮອດເມືອງລາວ ຢູ່ໃນຊຸດ ຕົວນີ້ເນາະ ແກ່ຂາວສາວຈັນ ຈະເປັນເພງທີ 10. ໂດຍ ຄິດຮອດເມືອງລາວ ຄິດຮອດເມືອງລາວ. ຖືວ່າແຕ່ລະເພງນີ້ອ້າຍນີ້ອອກງານຕະຫຼອດ ແລ້ວກະຮ້ອງໝົດເລີຍທຸກເພງ. ແມ່ນແຫຼະ. ຂໍເພງຫຍັງກໍໄດ້ ວ່າໄດ້ອອກງານ. ເພາະວ່າອັນນີ້ເຮົາເປັນນັກຮ້ອງ ເຮົາເປັນແມ່ແບບ ແຕ່ບໍ່ໝາຍຄວາມວ່າເຮົາຊິໄປນຳແບບຄົນອື່ນ ເຖິງຊິດັງບໍ່ດັງກໍໄດ້. ແມ່ນ ກະຢ່າ ເຮົາຕ້ອງມີເອກະລັກ. ໜຶ່ງມາເພງ ຄົນເຮົາມັກບໍ່ຄືກັນ. ຍົກຕົວຢ່າງ ບາງຄົນກໍວ່າມັກຊຸດນີ້ ແກ່ຂາວສາວຈັນ ຜູ້ບໍ່ມັກກໍມີ. ເວລາເຮົາອອກງານ ແຟນເພງໄປຂໍຟັງ ບັດນີ້ຄືເຮົາລະໄປລຳແຕ່ກ່ອນ ແກ່ຂາວສາວຈັນຢ່າງດຽວ ເພາະວ່າເຮົາຮ້ອງໃຫ້ຄົນອື່ນຟັງ ບໍ່ແມ່ນເຮົາຊິຮ້ອງໃຫ້ເຮົາຟັງ. ເລື່ອງສິນລະປິນມັນຕ້ອງແບບນັ້ນ. ແມ່ນ. ລະຄືທາງບ່າວຖາມມາບາງຢ່າງນີ້ແຫຼະ ແຕ່ລະຊຸດອັລບັມຂອງເຮົາ ເຮົາຕ້ອງທົບທວນໃຫ້ມັນໄດ້ ບໍ່ທ່ອງຂຶ້ນໃຈ. ຄັນວ່າຖືກໃຈແລ້ວ ຊະນິດທີ່ວ່າເວົ້າຖືກຂໍ້ຂໍກິນບໍ່ຖີ່ ເວົ້າບໍ່ຖືກຂໍ້ຖາມຊື້ກໍບໍ່ຂາຍ. ຕອນນັ້ນເພິ່ນຈະຈົກເງິນໃຫ້ຈັກໃບນ້ອຍໃບໃຫຍ່ກໍຢ່າ ຖືວ່າຖືກໃຈຄົນຜູ້ນັ້ນ ບໍ່ວ່າເພິ່ນວ່າເຮົາ. ແມ່ນແລ້ວ. ໃຫ້ຕ້ອງເຂົ້າໃຈຊະ ເລື່ອງບັນດາສິນລະປິນ ເຮົາບໍ່ໝາຍຄວາມວ່າເຮົາຊິມາຮ້ອງໃຫ້ເຮົາຟັງ ເຮົາຕ້ອງເອົາໃຈຄົນຟັງຊະກ່ອນ. ແມ່ນ ເນາະ. ແມ່ນ ຖືວ່າມັນເປັນຈັ່ງຊັ້ນ ເຮົາຕ້ອງຕີລົບທົບໄດ້. ບາງຄົນກໍມັກຂັບງືມລຳວົງ ບາງຄົນກໍມັກສີພັນດອນ ຄອນສະຫວັນ ຕັງຫວາຍ ຜູ້ໄທໄປ ບາງຄົນກໍມັກລຳເດີນລຳເພີນ ແຕ່ບາງຄົນນີ້ມັກໝົດ ຜູ້ໃດມັກໝົດ ຄືຂ້ອຍນີ້ແຫຼະ ລຳໄດ້ໝົດ. ແມ່ນເນາະ. ອັນນີ້ວຽກຮັບໃຊ້ຈັ່ງຊັ້ນເນາະ. ມືອາຊີບ ເຈົ້າ ອີ່ຫຼີ. ເຈົ້າ. ຖືວ່າຖ້າຫາກວ່າ ມັນເປັນອາຊີບ ແລ້ວກໍເປັນໃຈທີ່ວ່າເຮົາມັກ. ໂດຍ ຖືວ່າຖ້າຫາກວ່າມີອັນນ່າ ແຟນເພງທີ່ເດີນທາງມາທາງຢ້ຽມຢາມເມືອງລາວເຮົານີ້ ຢາກໄດ້ທາງອ້າຍເພິ່ນນີ້ໄປຮ້ອງເພງສູ່ຟັງຊີ້ ແບບໄດ້ບໍ່? ກະຜ່ານມາກະມີ ກະໄດ້ແທ້ແນ່ນອນ ແຕ່ວ່າບໍ່ເຄີຍປະຕິເສດ. ໂດຍ ຖືວ່າ ສະເພາະວ່າຢູ່ບ້ານເຮົານີ້ ບໍ່ວ່າໃກ້ວ່າໄກ ຊິເປັນຊຳເໜືອ ຊຽງຂວາງ ທາງໃດກະຢ່າ ທາງໃຕ້ທາງຕ່ຳ ປາກເຊ ຈຳປາສັກ ໄປໝົດ ແຕ່ວ່າຕ້ອງໄດ້ລົມກັນສາກ່ອນ ເງື່ອນໄຂຂອງການໄປ. ແມ່ນ. ວ່າມັນເໝາະສົມບໍ່ ບໍ່ແພ້ເພິ່ນບໍ່ ບໍ່ແພ້ເຮົາ. ລະຂໍ້ແນ່ໆວ່າຕ້ອງບອກກ່ອນລ່ວງໜ້າປະມານ 3 ມື້ ເພື່ອຫຍັງ ກະກຽມ. ໂດຍ ໂດຍ. ສົມມຸດວ່າມື້ນີ້ສູ່ຂວັນ ຕ້ອງໄດ້ບອກກ່ອນລ່ວງໜ້າ. ຄັນງານຄືມື້ອື່ນມາບອກມື້ນີ້ ຍອມມືນົບເລີຍ ຖືວ່າຕອບສະໜອງບໍ່ໄດ້ ມັນບໍ່ມີແຜນທີ່ວ່າເຮົາຈະກຽມມັນຫຍັງ. ແມ່ນ ຖືວ່າຕ້ອງໄດ້ຮັບງານກ່ອນໜ້ານີ້ກ່ອນ. ເຈົ້າ ບາງທີ ແມ່ນລະ ເຮົາຕ້ອງແບບນັ້ນ. ເພາະວ່າທາງອ້າຍນີ້ກະເປັນສິນລະປິນທີ່ມີຊື່ສຽງ ງານອາດຈະຫຼາຍແມ່ນບໍ່? ກະແນ່ນອນເລື່ອງງານນີ້ມັນຫຼາຍຢູ່ແລ້ວ ແຕ່ວ່າເຮົາກໍຕ້ອງໄດ້ເບິ່ງງານ ງານເຮົາຊິໄປມັນເໝາະສົມບໍ່ ຫຼືວ່າແນວໃດ ມັນກໍມີຫຼາຍແບບຫຼາຍແນວ. ໂດຍ ມັນມີງານນ້ອຍງານໃຫຍ່ ແລ້ວການແຕ່ງໂຕການໄປ ເຮົາກໍຕ້ອງຮູ້ກາລະເທສະ. ແມ່ນ. ງານໂຮງແຮມເປັນແບບໃດ ງານແບບລູກທຸ່ງບ້ານນາບ້ານນອກເຮົາເປັນແນວໃດ ນຳວົງດົນຕີຕ່າງໆ ອັນນີ້ເວົ້າເລື່ອງອົງປະກອບ ມັນ ເຮົາຕ້ອງແຍກໄປແບບນັ້ນເນາະ. ຖືວ່າກະມີຈັ່ງໃດກະມາໂອ້ລົມກັນສາກ່ອນວ່າຊັ້ນຊະ. ເຈົ້າ ເນາະ ເຮົາມາລົມກັນປຶກສາກັນໃຫ້ມັນລົງເອີຍເປັນອັນໜຶ່ງອັນດຽວກັນ ບໍ່ໃຫ້ຂັດຫົວຂັດທ້າຍ. ໂດຍ ຈັ່ງໃດກະທ່ານໃດທີ່ຢາກເດີນທາງມາທາງທ່ຽວໄປທາງປະເທດລາວເຮົາ ຫຼືວ່າມາຢ້ຽມຢາມທາງພໍ່ແມ່ພີ່ນ້ອງເຮົາເນາະ ຫຼືວ່າຢູ່ແຂວງໃດບໍ່ ທາງໃຕ້ທາງເໜືອຈັ່ງຊີ້ເນາະ ຢາກ ເຈົ້າ ຈະໄດ້ທາງເຊີນທາງອາຈານໂທເຮົານີ້ໄປຮ່ວມເນາະ ເພື່ອເປີດເວທີບໍ່ ຫຼືວ່າໄປຮ້ອງເພງໃຫ້ທາງພໍ່ແມ່ພີ່ນ້ອງເຮົານີ້ຟັງວ່າຊັ້ນຊະເນາະ ກໍສາມາດຕິດຕໍ່ມາໄດ້ເນາະ ໂທ ໄດ້ ກ່ອນ ແຕ່ວ່າ ໄດ້ເນາະ ແມ່ນແລ້ວ ຄືວ່າເປັນກັນເອງ ເປັນກັນເອງ ບໍ່ຕ້ອງເກງອົກເກງໃຈ ເພາະວ່າວຽກເຮົາວຽກອັນນີ້ເນາະ ທາງຝ່າຍສິນລະປິນເຮົາມັນເປັນວຽກຮັບໃຊ້ຢູ່ແລ້ວ. ໂດຍ ແມ່ນແລ້ວ. ລະລະຫວ່າງເຈົ້າສັດທາກັບເຫຼົ່າສິນລະປິນຫັ້ນ ໃຫ້ລົມເຂົ້າກັນກ່ອນ ມັນຈັ່ງໄປກັນໄດ້ ແລ້ວມັນຈະມ່ວນ. ຄຳວ່າສິນມັນຕ້ອງມີສິນ ຊິເປັນສິນຫ້າສິນແປດກໍຢ່າ ແຕ່ວ່າສິນຕ້ອງມາກ່ອນ. ໂດຍ. ສິນທຳປະຈຳໃຈ ເວົ້າແລ້ວຕ້ອງເຮັດ ເຮັດແລ້ວຕ້ອງທຳ. ນັດຄືນັດ ບໍ່ກໍຄືບໍ່. ແມ່ນ. ມັນເປັນຈັ່ງຊັ້ນ. ເລື່ອງຄ່າໂຕ ເລື່ອງໜ້ອຍເລື່ອງຫຼາຍບໍ່ເວົ້າຊະ ເວົ້າເລື່ອງຕົກລົງຊິໄປນຳກັນກ່ອນ ອັນນັ້ນເນາະ. ມັນເປັນຈັ່ງຊັ້ນ ຊິເປັນພີ່ນ້ອງທາງພາຍໃນປະເທດ ຫຼືວ່າພີ່ນ້ອງທາງພາຍນອກ ກໍເຄີຍຮັບໃຊ້ມາຕະຫຼອດຜ່ານມາ. ໂດຍ ກໍຄືຢ່າງທີ່ວ່າແຫຼະເນາະ ກໍຕ້ອງມີການພົວພັນໂອ້ລົມກັນສາກ່ອນ. ເຈົ້າ ນັ້ນກໍຄືທາງເນາະ ກໍຫຼາກຫຼາຍນະ ພໍ່ແມ່ພີ່ນ້ອງເຮົາທີ່ຢູ່ທາງຕ່າງປະເທດພຸ້ນ ເພິ່ນວ່າປີໜ້າບໍ່ ອີກ 2-3 ເດືອນໜ້າຊິມາຢ້ຽມຢາມປະເທດລາວ ກໍຢ່າລືມກັນແລ້ວກັນເນາະ ທີ່ ເຈົ້າ ຕິດຕໍ່ ມີຫຍັງກໍພົວພັນຫາ ລາວກໍໄດ້. ເຈົ້າ. ຫຼືວ່າຕິດຕໍ່ທາງອັນນ່າ ອາຈານໂທໂສພາ ທາງເຟສບຸກກໍໄດ້. ເອົາເບີໄວ້ກໍດີ. ໂດຍ. ຖ້າພີ່ນ້ອງເຮົາຮັບຟັງຢູ່ຕອນນີ້. ໂດຍ ກໍ ບໍ່ມີຜິດຫວັງແຫຼະເນາະ. ໂດຍ. 54631999 ບໍ່ມີຜິດຫວັງ. ໂທລະສັບຊິເສຍ ໂທລະສັບຊິເຫ່ຍ ເບີຍັງຄົງທີ່ ເພາະວ່າເຖິງຂັ້ນນັ້ນແລ້ວຕ້ອງຈູນ. ເພາະວ່າຢ້ານເສຍຄວາມຮັກຄວາມແພງກັບພີ່ກັບນ້ອງ ເວລາຮຽກຮ້ອງຊອກຫາ ມັນຊິບໍ່ໄດ້ຕາມ ເພາະວ່າເບີນີ້ເປັນເບີແນ່ນອນທີ່ສຸດ 54631999 ແນ່ນອນທີ່ສຸດ. ຖ້າພີ່ນ້ອງເຮົາຢາກລົມກໍຈັ່ງໂທແບບສ່ວນຕົວໄດ້ເນາະ. ສຳລັບເບີນີ້ ຖືວ່າທາງອ້າຍເຮົາກໍເປັນຄົນໜຶ່ງເນາະ ທາງເມືອງລາວເຮົາທີ່ມີຄວາມຮູ້ກວ້າງຂວາງກ່ຽວກັບການບັນເທີງວ່າຊັ້ນເນາະ ວົງການນັກຮ້ອງອາດຈະຮູ້ໝົດ. ກໍພໍໄດ້ຢູ່ ເພາະວ່າມັນເວົ້າເລື່ອງຍຸກຕໍ່ຍຸກ. ຄືວ່າ ຄືໃນຊ່ວງຍຸກນີ້ເນາະ ກໍຮູ້ ແຕ່ວ່າຍຸກຫຼັງໆກໍບໍ່ຮູ້ດອກ ເພາະວ່າຄົນເຮົາມັນກໍຕ້ອງຮູ້ຢູ່ພາຍໃນຍຸກເຮົາຫັ້ນແຫຼະ ວ່າຊັ້ນຊະ ຊິເກີນນັ້ນມັນກໍບໍ່ໄດ້. ແມ່ນ. ຄວາມໝາຍວ່າເວົ້າຫຍໍ້ໆວ່າຮູ້ເລື່ອງໃດລົມເລື່ອງນັ້ນ ຄັນບໍ່ຮູ້ລະລົມໄປກໍບໍ່ໄດ້ເນາະ. ຈັ່ງໃດຄັບ ມື້ນີ້ຖືວ່າຂອບອົກຂອບໃຈທາງອ້າຍເຮົາເນາະ ເຈົ້າ ທີ່ມາຢ້ຽມຢາມທາງຊ່ອງໂອມເມືອງລາວເຮົາ ຫຼືວ່າລາຍການມ່ວນແທ້ບ້ານເຮົາຂອງທາງນ້ອງເນາະ. ຈັ່ງໃດຂອບອົກຂອບໃຈ ຂໍອວຍໄຊທາງອ້າຍເຮົາເດີເນາະ ຂໍໃຫ້ ເຈົ້າ ປະສົບຜົນສຳເລັດເນາະ ຢູ່ທາງຊຸດໃໝ່ ຈັນໂທໂສພາເບກແຕກ. ຊຸດເບກແຕກ ຂໍຝາກໄວ້ໃນອົກຂອບໃຈມິດຮັກແຟນເພງ ທີ່ຢູ່ທາງຕ່າງປະເທດ ຫຼືວ່າຢູ່ທາງບ້ານເຮົາ ຢູ່ໃສກໍແລ້ວແຕ່. ເອົາຈັກໜ້ອຍບໍ່ ເອົາຈັກບັກໜຶ່ງບໍ່? ຈັນໂທເບກແຕກ. ເອົາເພງຫຼັກໆ ເພງໂຄສະນາ. ຊຸດເບກແຕກນີ້ມັນເປັນເພງທີ່ວ່າອັລະບັ້ມທີ່ເຮົາເຄີຍອັດມາແລ້ວ. ໂດຍ. ແຕ່ວ່າເຮົາມາເຮັດເປັນເມັດເລ່ ມາເຮັດດົນຕີແບບໃຫ້ມັນໄປຕາມຍຸກ ໃຫ້ມັນຫ້າວ ຊະນິດທີ່ວ່າເປີດຂຶ້ນມາແລ້ວມັນນັ່ງບໍ່ໄດ້. ຕຶ້ມໆ ເລີຍ. ແມ່ນແຫຼະເຈົ້າ. ເຮັດໃຫ້ເຕັ້ນໂດຍສະເພາະ ສະເພາະຄົນມັກມ່ວນ ຢູ່ບໍ່ໄດ້ລະ ເຟືອໂຕະເຟືອຕັ້ງລະໃນເວລາ. ຄືວ່າເນາະ ຢາກຟັງນີ້ກໍຕ້ອງຕິດຕາມເບິ່ງ. ແມ່ນແຫຼະ ເພາະວ່າຄັນຊິມາຮ້ອງຕອນນີ້ຫັ້ນ ເພາະວ່າເຮົາຍັງບໍ່ຮູ້ວ່າຊິເອົາເພງໃດເປັນແມ່ ເອີ້ນວ່າອອກໜ້າປົກ ອອກອັລະບັ້ມ. ແຕ່ລະເພງມ່ວນໝົດວ່າຊັ້ນຊະ. ຖືວ່າມ່ວນໝົດ. ໂດຍໆ. ລະໃຫ້ພີ່ນ້ອງເຮົາອົດເອົາຊະ ອອກພັນສາລະພະເຈົ້າພົບກັນແທ້ແນ່ນອນ. ຈັ່ງໃດກໍເນາະ ຕິດຕາມລາຍການ ເຈົ້າ ຜົນງານຂອງທາງອ້າຍເດີ. ແລ້ວກໍທາງຈັນໂທມາມື້ນີ້ກໍຕ້ອງຂໍຂອບອົກຂອບໃຈຫຼາຍໆ ທາງຫ້ອງສົ່ງ ແລ້ວກໍທາງລາຍການໂອ້ເມືອງລາວ ທີ່ວ່າຄືທາງນ້ອງຊາຍແຫຼະເນາະ ຫຼືວ່າອາວນີ້ແຫຼະ ໄດ້ສະເໜີມາໃຫ້ມາຮ່ວມອອກລາຍການ ວ່າງໆ ກໍບໍ່ມີຫຍັງລົມກັນ. ລະອັນນີ້ຂໍຝາກຄວາມຮັກຄວາມແພງອີກເທື່ອໜຶ່ງ ຖ້າວ່າອັລະບັ້ມຊຸດໃໝ່ອອກມາຍາມໃດນັ້ນ ຈະມາປະສົມປະສານ ແລ້ວກໍຊິມາອະທິບາຍຜົນງານ ແລ້ວກໍຊິມີຫຼາຍອັນເວົ້າອັນລົມ ໂດຍໆ ໃຫ້ພີ່ນ້ອງເຮົາໄດ້ຮັບຮູ້ກັນ. ແຕ່ສຳລັບມື້ນີ້ຫັ້ນ ຂໍສ່ຳນີ້ສາກ່ອນບໍ. ໂດຍ. ຂອບໃຈທັງອ້າຍ ເຈົ້າ ເຈົ້າ ທີ່ໃຫ້ກຽດມາລາຍການມ່ວນແທ້ບ້ານເຮົາ. ຂອບໃຈຄືກັນນ້ອງຊາຍ ຂອບໃຈ ຂອບໃຈ. ແຕ່ວ່າກ່ອນທີ່ຈາກກັນໄປນີ້ເນາະ ຮູ້ສຶກຂໍຂອບໃຈທາງພໍ່ແມ່ພີ່ນ້ອງເຮົາທຸກທ່ານເດີ ທີ່ໃຫ້ກຽດຕິດຕາມຊົມລາຍການຂອງຂ້ານ້ອຍຕັ້ງແຕ່ຕົ້ນຈົນຈົບລາຍການ ແລະ ທີ່ສຳຄັນຂໍຂອບໃຈທາງເນາະ ທຸກສຽງທຸກສາຍທີ່ໂທເຂົ້າມາຂໍຜົນງານສຽງເພງທັງໜ້າໄມແດ່ ຫຼັງໄມແດ່. ເຈົ້າ. ແລະກະທີ່ສຳຄັນທີ່ສຸດກໍຄືຂອບໃຈທາງບໍລິສັດມາລິມາ ທີ່ໃຫ້ການສະໜັບສະໜູນລາຍການມ່ວນແທ້ບ້ານເຮົາເນາະ ໃຫ້ຈັດແຈງສິ່ງດີໆແບບນີ້ມອບໃຫ້ກັບທ່ານຜູ້ຊົມທຸກໆທ່ານເນາະ. ແລະ ມື້ນີ້ນິສິດຂໍອວຍໄຊທາງຄວາມພີ່ນ້ອງເຮົານີ້ ຈົ່ງນອນຫຼັບຝັນດີ ມີແຕ່ສິ່ງດີໆໃນຊີວິດກໍແລ້ວກັນເດີເນາະ ບໍ່ເຈັບບໍ່ຈົນ. ເຈົ້າ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ພີ່ນ້ອງທຸກໆທ່ານ. ໂດຍ. ມາຮອດນີ້ທາງ ອາຈານ ຈັນໂທ ແລ້ວກໍທາງ ອະນຸສິດ ອະນຸສິດ ຂໍລາທ່ານຜູ້ຊົມ ຂໍລາພີ່ນ້ອງເຮົາໄປສາກ່ອນ. ໂອກາດໜ້າພົບກັນໃໝ່. ໂດຍ ແມ່ນເນາະ. ໂອເຄ ສະບາຍດີ ເຈົ້າ ສະບາຍດີ ສະບາຍດີ ສະບາຍດີພີ່ນ້ອງ. ວກເຮົາ